ເບິ່ງບັນຍາກາດທີມຊາດລາວມາຮອດສະໜາມກັນແລ້ວເນາະ ກຳລັງກຽມໄປສະໜາມເນາະ ໄປສຳຜັດສະໜາມ. ນີ້ກໍຈະເປັນພຸດທະລັກເສລີເນາະ ຍ່າງເຂົ້າມາໃນສະໜາມກິລາແຫ່ງຊາດຫຼັກ 16. ນີ້ຈະເປັນອະນັນຕະຊາ ສີພົງພັນ. ຕັດມາທີ່ບັນຍາກາດໃນສະໜາມກັນເດີ. ບັນຍາກາດເນາະ ນັກກິລາມາຮອດສະໜາມ ກຳມະການເນາະ ກໍໄດ້ລົງສຳຜັດ ທີມຊາດລາວມາຮອດສະໜາມແລ້ວເນາະ ຫຍ້າຂອງສະໜາມກິລາແຫ່ງຊາດຫຼັກ 16. ອັນນີ້ກໍຈະເປັນທາງດ້ານໂຈນີ້ ປານປະເສີດນະ ກິນໝາກກ້ວຍກັບທາງດ້ານເພັດດາວັນ ສົມສະໜິດ. ພຸດທະລັກເນາະ ຫຼັງສຸດກໍຈະເປັນພຸດທະລັກ. ອັນນີ້ເປັນໂສມໜ້າຂອງນັກກິລາທີມຊາດລາວ. ນີ້ຈະເປັນຈັນທະວິໄຊ ຂຸນທຸມພອນນະ ຕໍ່ມາຈະເປັນກົບ ໂລກພະທິບ ແລ້ວກໍນີ້ເລີຍ ປີເຕີ ພັນທະວົງ ກອງໜ້າເພັດຊະຄາດຂອງທີມຊາດລາວ. ໄປຊອກຫາ ອັນນີ້ຈະເປັນຊີດີນະ ອັນນີ້ເປັນຊີດີ. ບັນຍາກາດຢູ່ທີ່ສະໜາມກິລາແຫ່ງຊາດຫຼັກ 16 ສະໜາມກິລາແຫ່ງຊາດຫຼັກ 16 ກໍພ້ອມເນາະ ຫຼັງຈາກທີ່ວ່າມີການບົວລະບັດກັນມາຫຼາຍເດືອນນີ້ແຫຼະ ບໍ່ໃຫ້ມີການແຂ່ງຂັນເນາະ ເພື່ອນັດນີ້ໂດຍສະເພາະ ຈະເປັນການພົບກັນລະຫວ່າງທີມຊາດລາວຊຸດໃຫຍ່ພົບກັບທີມຊາດມາເລເຊຍນະ ແຂ່ງຂັນເວລາ 19 ໂມງ 00 ຢູ່ທີ່ສະໜາມກິລາແຫ່ງຊາດຫຼັກ 16 ມື້ນີ້ເນາະ 9 ຕຸລາ 2025. ນີ້ຈະເປັນກີລາວອນ ສຸວະນີ ກອງໜ້າຂອງທີມຊາດລາວອີກຄົນໜຶ່ງນະ ພຸດທະລັກ. ແລ້ວນີ້ກໍຈະເປັນຊຸບເປີສະຕາຂອງເຮົາເນາະ ບຸນພົມຈັນ ບຸນກອງ ຍ່າງລົງພົບປະກັບທ່ານອຸດຕະມະນະ. ນີ້ໂສມໜ້າຂອງຊຸບເປີສະຕາສົ່ງຕົງຈາກລີກກຳປູເຈຍນະ. ຜົນງານໂດດເດັ່ນເນາະ ພາສະໂມສອນສະຫວາຍລ້ຽງ FC ຄວ້າແຊ້ມລີກໄດ້ສອງສະໄໝຊ້ອນນະ ທາງດ້ານບຸນພະຈັນ ບຸນກອງ. ນີ້ໂສມໜ້າກອງໜ້າຕົວເກັ່ງນັ້ນແຫຼະເນາະ ຖ້າເບິ່ງຜົນງານມື້ນີ້ວ່າຈະເປັນແບບໃດ. ນີ້ກໍເປັນທ່ານມີດຽມ ຄິມນະ ຜູ້ຊ່ວຍຫົວໜ້າຜູ້ຝຶກທີມຊາດລາວຊຸດໃຫຍ່. ນີ້ຈະເປັນໄຊຍະສິດ